ແຈ້ງກ່ອນພໍ່. ອ້າວ ພໍ່ເຈົ້າຂອງຖາມຫາຕິ. ໄຂລົດບາດນີ້. ໄຂເລີຍ. ເອົາ ໄປດີໄດ້ບາດນີ້ເນາະ. ບາຍບາຍ ບາຍບາຍ ຈູບລາພ້ອມລະ. ເອົາ ໜັກກັບໃຜເຮັດ. ໂອ້ ເອົາໄວ້ ຂີ້ແຮງຮ້າຍຢູ່. ພີ່ນ້ອງເອີຍ ເປີດພາບເປີດຄລິບມາມື້ນີ້ເນາະ ຢູ່ໜ້າບ້ານເຮືອນຊານຂອງທາງນ້ອງນ້ອຍເດີພີ່ນ້ອງເດີ ມື້ນີ້ເນາະ. ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນ ຕອນຊ່ວງບ່າຍໆ ພີ່ນ້ອງເອີຍເນາະ. ມື້ນີ້ກະຊິພາກັນຂຶ້ນໄປທາງບ້ານດອນກອງພີ່ນ້ອງເອີຍເນາະ ບ້ານດອນກອງພຸ້ນແຫຼະ ທາງບ້ານນ້ອງບຸນຕາ ນ້ອງແພວາພຸ້ນແຫຼະພີ່ນ້ອງເອີຍ. ພໍດີທາງບ່າວຈິດເພິ່ນມີວຽກທາງນັ້ນ ມື້ນີ້ກໍເລີຍພາກັນຂຶ້ນໄປທາງນັ້ນພີ່ນ້ອງເອີຍ ໄປຖາມຂ່າວຖາມຄາວເລື່ອງ ໄປຄຸຍເລື່ອງເຮືອນເລື່ອງຊານຂອງທາງອັນປ້າຂອງນ້ອງບຸນຕາຫັ້ນແຫຼະພີ່ນ້ອງເອີຍເນາະ. ຕິດຕາມເບິ່ງນຳກັນວ່າຈະເປັນຂ່າວຫຍັງພີ່ນ້ອງເອີຍເນາະ. ມີຂ່າວດີເຂົ້າມາຫຼືວ່າຈັ່ງໃດກໍຕິດຕາມເບິ່ງ. ກະພໍດີກ່ອນຂຶ້ນໄປຮອດພຸ້ນເນາະພີ່ນ້ອງເອີຍ ທາງເຮົາກໍຈະມາແວະບ້ານນ້ອງນ້ອຍພີ່ນ້ອງເອີຍເນາະ. ຂາຂຶ້ນໄປເພາະວ່າທາງຜ່ານເດ້ ແວະຖາມໄຖ່ຖາມຂ່າວເພິ່ນກ່ອນພີ່ນ້ອງເອີຍ ເປັນແນວໃດ ບໍ່ໄດ້ມາຢ້ຽມຢາມແຕ່ດົນ ເຮືອນຊານເພິ່ນເປັນແນວໃດ ແລ້ວລະບໍ່ ຫຼືວ່າແນວໃດເນາະພີ່ນ້ອງເນາະ. ໄປຈັ່ງໃດກໍຝາກພີ່ຝາກນ້ອງກົດໄລກົດແຊກົດຕິດຕາມເປັນກຳລັງແຮງໃຈໃຫ້ເດີພີ່ນ້ອງເດີເນາະ. ເຂົ້າມາເບິ່ງມາຊົມພີ່ນ້ອງເອີຍ ແລ້ວກໍຂອບຄຸນຂອບຄຸນທີ່ບໍ່ກົດຂ້າມໂຄສະນາທາງບ່າວແສນໄປ ແລ້ວກໍທາງທີມງານພີ່ນ້ອງເອີຍເນາະ. ໄປ ເຂົ້າໄປເບິ່ງມາຊົມນຳກັນພີ່ນ້ອງເອີຍ. ໄປພີ່ນ້ອງເອີຍ ປາດໂທ້ ເນາະ ນີ້ແຫຼະເຮືອນຊານເພິ່ນກະພີ່ນ້ອງເອີຍ. ໂອ້ ເນາະ ເຮືອນນ້ອງນ້ອຍ ອັນນີ້ກໍຈະເປັນເຮືອນນ້ອງນ້ອຍພີ່ນ້ອງເອີຍເນາະ. ມາຮອບກ່ອນນະຍັງບໍ່ທັນໄດ້ມຸງ ມີແຕ່ເສົາຊີ້ເກເລຢູ່ພີ່ນ້ອງເອີຍເນາະ. ມາຮອບນີ້ຈົນມຸງເນາະ. ໂອ້ ຄັກຫຼາຍ ຄັກຫຼາຍ ມາຮອບນີ້ຈົນມຸງແລ້ວພີ່ນ້ອງເອີຍເນາະ. ຍັງເຫຼືອແຕ່ກໍ່ ຄັກຫຼາຍ ຄັກຫຼາຍເນາະ ເຮືອນຊານຂອງທາງນ້ອງນ້ອຍເພິ່ນນີ້ເນາະ. ຄັກໆໆ ຫຍັງເດ້ບາດນີ້ເນາະ ພາກັນເວົ້ານົວຫົວມ່ວນຫຍັງກັນເດ້ອັນນີ້ເນາະ. ສະບາຍດີເດີເນາະ ຄືມີກະເປົາບັກຈອກບັກຈ້ອຍບາດນີ້ເນາະ ເປົາບັກລາຍ. ຊິໄປມື້ໃດນະ? ຊິໄປມື້ນີ້ບໍ່? ແມ່ນໆ ລຳລາໃຫ້ເພິ່ນແມ່ ບອກເພິ່ນແດ່ແຫຼະ. ມາ ບໍ່ໄດ້ມາແຕ່ດົນເນາະ ມາກະຊິໜີຈາກກັນໂລດບາດນີ້ເນາະ. ມາເທື່ອໜ້າບໍ່ເຫັນແລ້ວ ມາເທື່ອໜ້າບໍ່ເຫັນເລີຍບາດນີ້. ຍັງດີຍັງທັນນີ້ເນາະ. ໄປຂະເໝນ ຊິໄປຂະເໝນບາດນີ້. ໄປປະເທດເຮົາພຸ້ນເດ້. ເອົ້າ ເຈົ້າຢູ່ປະເທດຂະເໝນບໍ່? ເອົາຄຳໜຶ່ງກໍໄດ້ ຄັນວ່າຂະເໝນ. ລອງຢູ່. ເອົາຊິໄປນະ ນີ້ຄົນລາວ ພີ່ນ້ອງເອີຍເນາະ ບໍ່ໄດ້ພໍ້ກັນດົນ. ບ້ານເຮົາ ບ້ານເກີດເມືອງນອນເຮົາຢູ່ຂະເໝນ. ຂະເໝນ ແມ່ນແລ້ວ ຄວາມຈິງເປີດເຜີຍ ທີ່ຈິງແລ້ວ ນ້ອງນ້ອຍເປັນຄົນຂະແມ. ພີ່ນ້ອງເອີຍ ບໍ່ໄດ້ພໍ້ກັນດົນເນາະ ພີ່ນ້ອງເອີຍ. ມາມື້ນີ້ກໍມາແວະຖາມຂ່າວຖາມຄາວ ຖາມໄຖ່ທາງນ້ອງນ້ອຍເພິ່ນກ່ອນ. ຄືເກົ່າ ຄືເກົ່າເນາະ. ຍັງງາມຄືເກົ່າ. ໂອ້ ງາມເປັນ ເອົ້າ ເອົ້າ ເວົ້າດີໆໄດ້ລະ. ນີ້ໃຈກໍຢາກຍຸກ. ໂອ້ຍ ພີ່ນ້ອງເອີຍ ບາຍບາຍ. ນີ້ໃຈວ່າ ໂອ້ຍ ນະ ຍົກມື ໂອ້ຍ. ເນາະ ເຮືອນຊານກະມຸງແລ້ວແຫຼະເນາະ ບາດນີ້ ມາຮອບນີ້ ມາຕັ້ງແຕ່ອັນລຸ້ນເອົາດິນເຂົ້າພຸ້ນເດ້ ຈົນມຸງແລ້ວບາດນີ້. ບາດນີ້ເຂົາເຈົ້າມາ ບາດນີ້ຂຶ້ນເຮືອນ ຊອບຂຶ້ນເຮືອນ ເນາະ. ແລ້ວ ຂ້ອຍລ່າສຸດມາບ້ານນ້ອງນ້ອຍ ແມ່ນພາກັນຊຸກຂີ້ດິນຖົມ ແລ້ວຂ້ອຍຍັງມາອີກນະ. ມາບັດໜ້າກໍໄດ້ ພໍໄດ້ຂຶ້ນໂລດຊີ້ນະ. ມາຮອບໜ້າມັນຂຶ້ນເລີຍ. ພໍມາຮອບນັ້ນເສົາຕັ້ງຂຶ້ນ ບໍ່ໄດ້ມຸງຈັກເທື່ອເດ້. ມາຮອບນີ້ບັດມຸງແລ້ວບາດນີ້. ເປັນຈັ່ງໃດເລື່ອງເຮືອນເນາະ ຄືນີ້ບໍ່ໄດ້ດຳເນີນການຕໍ່ເລີຍບໍ່ ຫຼື ບໍ່ມີ ບໍ່ມີ. ໝົດງົບບໍ່? ບໍ່ມີຊ່າງບໍ່ ຫຼືວ່າແບບໃດ? ບໍ່ມີແບບໃດ? ມາຢືມແດ່ ວ່າມັນຊັດເຈນເດ້. ບໍ່ມີຫຍັງເນາະ. ສະຫຼຸບມັນບໍ່ມີຫຍັງກັນແນ່ເນາະ ບໍ່ມີເລີຍ. ບໍ່ມີ ບໍ່ມີແນວດຽວຫັ້ນແຫຼະ ຄາແນວດຽວຫັ້ນແຫຼະ. ຄາຕົວນັ້ນແຫຼະ ກໍເລີຍ ຂາດເງິນຂາດທັງຊ່າງ ຕິດໄວ້ກ່ອນເນາະ. ບໍ່ຂາດ ຊ່າງກໍບໍ່ຂາດດອກ ຂໍແຄ່ວ່າ ບໍ່ມີເງິນຈ້າງຊ່າງເນາະ. ຖືວ່າອຸປະກອນຍັງບໍ່ໄດ້ມາບໍ່? ບໍ່ມີຫຍັງບໍ່? ບໍ່ມີຫຍັງ. ເບິດງົບເລີຍເດ້. ເບິດກໍ ເອົາມາ ແມ່ນ ເອົາມາໃສ່ໂຄງຫຼັງຄາເບິດເລີຍ. ແຕ່ກ່ອນວ່າຊິເຮັດຫ້ອງນ້ຳ ແຕ່ວ່າເອົາມາເຮັດຫຼັງຄາກ່ອນ ຢ້ານໄມ້ມັນດອກອີ່ຫຍັງ. ດີແລ້ວ ໄດ້ໂຄງຫຼັງຄາ ພໍໄມ້ບໍ່ດອກ. ໂດຍ ນີ້ກໍຈັ່ງຄ່ອຍທະຍອຍເຂົ້າມາອີກ. ແມ່ນແຫຼະ. ໂດຍ. ບໍ່ຍາກດອກ ໄດ້ຍິນຂ່າວວ່າຊິໄປຂະໝົກຂະເໝນ ແລ້ວກໍ ໄປທຳງານເລີຍເນາະ. ໄປລ້າງຂະເໝນ. ຊິໄປເຮັດງານຫຍັງຫັ້ນນະ? ກວາດຂີ້ເຫຍື້ອ. ກວາດຂີ້ເຫຍື້ອ. ຂາຍກະໂປງກະປ໋ອງຫັ້ນແຫຼະ ຢ່າເດີນພໍໄດ້ເດ້. ມື້ 400-500 ຢ່າມັນ. ເງິນຂະເໝນເພິ່ນກໍ 400-500. ເຈົ້າບໍ່ເຈົ້າ. ຊິໄປຂະເໝນກໍຍັງບໍ່ຈັກຮອດຄວາມເວົ້າເນາະ. ສົມມຸດວ່າຊິມາສະໝັກງານ ຊິເວົ້າຈັ່ງໃດນະ? ຢ້ານບໍ່ຮອດດອກຂະເໝນ ພໍດີເຂົາຊິ ບາງທີກໍບໍ່ຊ້ຳຖົງນີ້ຊ້ຳເຂົາເຮັດນະ. ປະມານຖົງຢາງດຳນີ້ແຫຼະເນາະ. ຫັ້ນເລີຍ. ຫັ້ນບໍ່? ຄືມີຂ່າວຫຼາຍດີເນາະ ຊ່ວງນີ້ເນາະ. ໂອ້ ຕາຢ້ານຫຼາຍ. ຊ່ວງເດືອນຫຼັງໆມານີ້ກໍຄືວ່າຍັດໃສ່ກ່ອງວ່າຊັ້ນ. ໂດຍ. ຄົບເບິດເລີຍນະ. ແບບໃດກໍມີ. ສອງສາມມື້ຜ່ານມານີ້ກະຈັ່ງໃດ ໂດດຄົວ ໂດດຄົວ. ບັດມື້ວານນີ້ກໍເຫັນນອນຢູ່ດົງເນາະ ບ່າວແສນ. ນອນຢູ່ດົງແຫຼະແຮ່ງຄັກເນາະ ເປັນກະໂຫຼກຄັກເລີຍ. ຫຼອນຄັກປານໃດວ່າບໍ່ຫຼອນ ເຫັນຢູ່ບໍ່ນ້ອຍ? ບໍ່ເຫັນ. ປະມານມັນຈັກເດືອນມັນຈຶ່ງສ່ຳນະເນາະ? ເດືອນປາຍໆເນາະ ບ່າວແສນເນາະ. ເດືອນປາຍກໍໄດ້. ເຫັນແລ້ວ. ໄດ້ຍິນຂ່າວ ໄດ້ຍິນຂ່າວໂດນເຕີບແລ້ວວ່າບໍ່ ໂອ້ 2 ເດືອນ 3 ເດືອນໄດ້ບໍ່ 2 ເດືອນມາ 2 ເດືອນແຫຼະ. ຈົນຫຼອນເລີຍເນາະ. ຈົນຫຼອນ. ເອົ້າ ວັນນີ້ຢູ່ໃນປ່າເນາະ ຢູ່ໃນປ່າ ບັດຊ່ວງອັນ ເຮົາກໍບໍ່ຮູ້ວ່າຈັ່ງໃດແນວໃດ ມັນບໍ່ແຫຼະ ຢູ່ໃນປ່າເນາະ. ໂດຍ. ບັດອັນນັ້ນເພິ່ນວ່າມີຢ້ານເກີດຄາດຕໍ່ກໍຕໍ່ກາເຮັດຫຍັງກັນຢູ່ເພິ່ນວ່າ. ໂດຍ. ແບບເຄື່ອງຂອງຕົວທີ່ລາວຖືໄປເຫັນບໍ່ເບິດ. ຍັງບໍ່ໄດ້ຄົບບໍ່? ແມ່ນ ມັນຂາດອາວຸດລາວແດ່ ແລ້ວກໍພ້າມີດລາວແດ່ ແລ້ວກໍໂທລະສັບວ່າຊັ້ນ ທີ່ວ່າມັນຍັງບໍ່ເຫັນ. ແປວ່າຄືບໍ່ໄດ້ຄົບນະເນາະ. ແມ່ນ ເຫັນບໍ່ຄົບ. ຍັງບໍ່ຄົບວ່າຊັ້ນ. ຕົວທີ່ລາວຖືໄປນະ. ເລີຍເພິ່ນວ່າ ພໍຕໍ່ກໍກັນບໍ່ວ່າຊັ້ນ. ວ່າຈັ່ງໃດເດນະ. ໂດຍ. ລຸ້ນເບິ່ງເນາະວ່າຜົນຈະອອກມາແບບໃດ. ໂດຍ. ໂອ້ຍ ບໍ່ນ້ອຍລະວັງໄອ້ນ້ອງເອີຍ. ໄປໂລໆເລໆເນາະ. ທ່ຽວເມືອບ້ານຜູ້ດຽວຊ້ຳ. ໂອ້ຍ. ບໍ່ທ່ຽວເຮັດແນວລົດ ມີແບບ ຜູ້ບ່າວຮີ້. ລົດກໍຍັງບໍ່ທັນໄດ້ມີເນາະ. ແມ່ນແຫຼະ ກໍທີ່ໄອ້ບິນກໍບໍ່ມີປີກ. ໄອ້ມີ ຕ້ອງໄດ້ຍ່າງແທ້ເນາະ. ຂີ່ເກີບ. ອໍ ມີຢູ່ວິທີໜຶ່ງ ຄັນເຈົ້າບໍ່ຢາກຍ່າງ. ເຮັດຈັ່ງໃດ? ແລ່ນເອົາ. ຄືເກົ່າ ຄືເກົ່າ. ຕ້ອງແລ່ນຢ່າງດຽວ. ຄືເກົ່າແລ້ວ. ຊິພາກັນໄປໃສກໍອ້າຍ? ຊິໄປບ້ານ ສາວຜູ້ໄທ. ສາວຜູ້ໄທ ບ້ານດອນກອງ. ບ້ານດອນກອງ. ພໍດີທາງວັນທີ່ເພິ່ນມີວຽກທາງນັ້ນແດ່ ມື້ນີ້ກໍເລີຍວ່າຊິເຂົ້າໄປຄຸຍເລື່ອງວຽກໜ້ອຍໜຶ່ງ. ວ່າ ແລ້ວກໍຈັ່ງຊິພາກັນ. ສາວຜູ້ໄທບໍ່? ນ້ອງນ້ອຍເຄີຍໄປບໍ່? ເຄີຍໄປຢູ່ມື້ເທື່ອໜຶ່ງຫັ້ນນະ ໄປກັບບາຕ້າ. ກັບໄປ ອໍ ໄປກັບບາຕ້າ. ສາວຂະເໝນ ສາວຂະເໝນ. ຂະເໝນ ບໍ່ດຳນະ. ຫຼົງທາງ. ຫຼົງທາງ. ຕົກຍົນເດ້ນີ້. ຕົກຍົນ. ຕົກຍົນເດ້ ກໍເລີຍ ໄດ້ເນາະ ມີແຕ່ໄດ້ກະເປົາເຄື່ອງເປົາໜຶ່ງບໍ່ມາ. ແມ່ສົ່ງເສື້ອເພິ່ນນັ້ນ ເພິ່ນຕຽມມັນໄປນະ ບໍ່ທຳມະດາໄດ້. ພໍດີຈ່ອຍເພື່ອ ພໍດີຈ່ອຍນະ ເພື່ອຖືເຄື່ອງໄປຮອດ. ຖືເຄື່ອງໄປຮອດ. ເໝາະຢູ່ໜ້ອຍ. ລອງເບິ່ງດູວ່າເອົາຂຶ້ນຢູ່ບໍ່ນີ້. ມັນໜັກ. ໜັກ. ໜັກເຮັດໄດ້ ຖືໄປໄດ້. ຫຼັກແກະດຶງວາງກ່ອນນີ້ແຫຼະ. ເຄື່ອງເສື້ອຜ້າເນາະ ກະສອບໜຶ່ງພໍດີ. ໂດຍ ໂອ້ ໜັກ. ເດ້ ຜູ້ຝາກກໍແມ່ນບໍ່? ແມ່ນບໍ່ ຊື່ຜູ້ຝາກບໍ່ພີ່? ເພິ່ນຝາກມາບໍ່? ບຸນທະບໍ່? ບຸນທະວີ. ທະວີ. ຫ້ວຍ ບຸນທະວີ. ນ້ອງບຸນທະວີ. ແມ່ນບໍ່ ບຸນທະວີຈັກເຮີ້ຍ. ບໍ່ແມ່ນດອກ. ບຸນທະວີຝາກມາໃຫ້ເຈົ້າ. ບຸນທະວີຝາກເຄື່ອງມາໃຫ້ຈັກໜ້ອຍ. ບໍ່ແມ່ນບໍ່. ໄປໄດ້ນ້ອງສາຍຟ້າເດ້ ລາວຢູ່ໃສຕອນນີ້? ຢູ່ເຮືອນບໍ່? ແມ່ນ. ບໍ່ໄດ້ແວ່ຫຼິ້ນນຳເພິ່ນແຕ່ດົນແຫຼະ. ໂດຍ. ຊ່ວງນີ້ຖືວ່າເບິດໄຟບໍ່ທາງນັ້ນ? ຮະ? ທາງສາຍຟ້າພຸ້ນລະ. ໄປຢູ່ ໄປຢູ່. ດົນໄປແວ່ເທື່ອໜຶ່ງເນາະ. ມານີ້ມັນໃກ້ກ່ອນ. ແມ່ນແຫຼະ. ພຸ້ນໄກອີ່ຫຼີເດ້. ຢູ່ນະ ມີແຕ່ບ່ອນຖ່າຍບ່ອນດຽວເດ້. ຢູ່ນີ້ຍັງເຂົ້າໄປນັ້ນກໍໄດ້. ມື້ນັ້ນເຫັນນ້ອງສາຍຟ້າແຊັດຫາຢູ່ ມື້ນັ້ນເຈົ້າໄຖຮຸດນາແລ້ວລະບໍ່ ເພິ່ນວ່າ. ຄືບໍ່ເຫັນຂຶ້ນມາຫາເຮົາເລີຍວ່າຊັ້ນ. ບໍ່ໄດ້ໄປວ່າຊັ້ນ ຊ່ວງນີ້ ຊິມາໄທຊ່ອຍບໍ່ ເຈົ້າຄືບໍ່ວ່າ? ມັນເບິດແລ້ວກ່ອນລະນ້ອງເອີຍ. ຍັງແຕ່ດຳບໍ່? ຍັງແຕ່ດຳ ເດ້ນີ້. ອັນນີ້ນານ້ອງນ້ອຍບໍ່? ເດີ ໄປດຳຊ່ອຍໄປຢູ່ບໍ່? ເຂົ້າບໍ່ ແມ່ນເຂົ້າເລີຍ. ເຂົ້າບໍ່? ແມ່ນບໍ່? ແມ່ນແລ້ວ ຫວ່ານເບິດແຫຼະເນາະ. ບໍ່ ເຮົາປູກເດ້ ເຮົາປູກ. ປູກເອົາບໍ່? ເປັນເຂົ້າເດ້ ເຮົາ ສັກນ້ຳວ່າຊັ້ນຊະ. ສັກລູກເອົາ. ຫວ່ານເຂົ້າແລ້ວ ແລ້ວບັດຝົນບໍ່ຕົກເນາະ. ມາຊ່ວງມື້ໜຶ່ງນະ ປ້າໂທ້ ຕົກເອົາແທ້ເອົາວ່າ ພີ່ນ້ອງເອີຍ. ຜູ້ໃດບໍ່ມີໜອງນີ້ລຳບາກ ເຂົ້າຕາຍເບິດ. ມີໜອງກໍບໍ່ມີຈັກກໍຄືເກົ່າ. ມີຈັກດູດນ້ຳເນາະ. ແມ່ນ. ປ່ອງເອົາ ຫາບເອົາ. ປ້າ ຫາບ ເພິ່ນຊິວ່າຍນ້ຳ ຊິເປັນບໍ່ມີໜອງໄງເນາະ. ພໍໄດ້ແກ້ຢູ່ເດ້ ພໍໄດ້ແກ້ຢູ່. ບ່ອນໃດມັນຍຸບມັນແຍງ ບັດຫິ້ວໄປຫົດໃສ່ຊະ. ສາທຸ ຍອມຄືກັນນະ. ຍອມກໍມີເຂົ້າກິນເຈົ້າ. ມີເຂົ້າກິນເປັນ ໄດ້ບາດນີ້ ເພື່ອຊິຫາບ ເພື່ອບັດນ້ອງຢູ່ພີ້ ໄຮ່ນາຢູ່ພຸ້ນ. ເຈົ້າຊິກິນເຂົ້າໃສບາດນີ້ ມັນຕາຍເບິດ. ຫາຂໍ ເຈົ້າບໍ່ໄດ້ໃຫ້ ໃຫ້ກະຫາເງິນຊື້ເອົາບັດ ຫາເງິນຊື້ເອົາເນາະ. ຢ່າແຫຼະ ບໍ່ແພ້ດອກ. ເນາະ ໂອ້ ທາງບ່າວວີເພິ່ນຂຶ້ນມາຮອດແຕ່ດົນແລ້ວບໍ່ເຈົ້າ? ຫາກໍຮອດ ຫາກໍຮອດວ່າໄງແຫຼະ. ເພິ່ນມາທາງນີ້ຊຸມື້ບໍ່? ໄລ່ຫຼັງກັນເນາະ ໄປໆມາໆ. ເອົາ ໄປທາງໃດແດ່ລະຊ່ວງນີ້? ທີກໍໄປຫາເສື້ອຜ້າມານີ້ ບາງທີກໍອັນນັ້ນ ເຂົ້າໄປນັ້ນ. ບ່າວລີເພິ່ນບໍ່ໄດ້ມາບໍ່? ໄອ້ລີຂຶ້ນເຊໂປນແລ້ວ. ໂອ້ ບ່າວລີເພິ່ນຂຶ້ນເຊໂປນ. ໂດຍ ໄປວັນ ມື້ກ່ອນນະເຫັນເພິ່ນຢູ່ ເພາະເພິ່ນຢູ່ທາງນະ ພາກັນມາທາງນີ້ແຫຼະມື້ນະ. ເພິ່ນຂຶ້ນວານນີ້ໄງ. ໂດຍ ພຸ້ນແຫຼະ ຖ້າລູກພີ່ລົງມາພຸ້ນແຫຼະຈຶ່ງຊິຂຶ້ນໄປ. ໄປຢູ່ ໄປເຊໂປນ. ບໍ່ ໄປພຸ້ນແຫຼະ. ໂອ້ ໄປ ໄປບ້ານນ້ອງບຸນຕາ ດອນກອງເນາະ. ດອນກອງ ບ້ານດອນກອງຊະ. ໂອ້ ດອນກອງຊະເນາະ. ຊື່ບ້ານເພິ່ນເນາະ. ເວົ້າຊື່ບ້ານເພິ່ນໂລດ. ສາວຜູ້ເທີບ້ານດອນກອງ. ງາມເດ້ສາວໄທ. ໄປພຸ້ນແລ້ວ ນ້ອງນ້ອຍວ່າ ໂອ້ ຄືວ່າຫຼົງໄຫຼເລີຍເນາະ. ນ້ອງນ້ອຍເຂີນ ເຂີນຮອດຜູ້ຍິງ ນ້ອງນ້ອຍນະ. ເຂີນລະ. ໝູ່ມັນເຂີນເອງມັນ. ເຂີນ ມັນເປັນເອງມັນບໍ່? ນ້ອງໃຜວ່າເດີ. ເອົາແລ້ວ ຜູ້ຍິງຜູ້ຈັກນ້ອຍ. ມັກຢູ່. ດີບໍ່? ດີບໍ່? ເວົ້າໄປແລ້ວບາດ ມັກໜ້ອຍໜຶ່ງ ປະມານ ຄັນຊິວ່າຊ່ຳນີ້ກໍຊິໂພດເນາະ. ພີ່ນ້ອງເນາະ ບໍ່ໄດ້ມາແຕ່ດົນ ຈຳຊື່ໄດ້ເບິດທຸກຄົນຢູ່ບໍ່ນີ້? ເຈົ້າຈື່ໃຜແດ່? ຈື່ໄດ້ ມີແຕ່ຂ້ອຍ ບ່າວວຽດ ບ່າວ ປະມວນ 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 ບໍ່ຖາມແລ້ວເນາະ. ບ່າວຈິດ ບ່າວແສນ. ຈື່ໄດ້ຢູ່ຂ້ອຍເນາະ. ຈື່ວ່າຈື່ບໍ່ໄດ້. ເອົາ ຂ້ອຍນຳຄົນມັກປູກໄດ໋ຂ້ອຍ. ຮະ? ຄົນມັກປູກ. ເອົາ ໝາກກະໂພດ. ໂອ້ ຈັກຢູ່ວ່າໝາກ ບ່າວແສນ. ນັ້ນເດ້. ອັນນີ້ຄົນມັກຊື້. ຄົນມັກຊື້ບໍ່? ບໍ່ມີເງິນມີຄຳກໍຕ້ອງຫາຊື້. ໂອ້ຍ ເຂົ້າໃຈແລ້ວ. ຈັກເຫລອ? ໂອ້ ຢູ່ຫັ້ນຕາບຶບ. ຫັ້ນຕາບຶບ. ເຈ້ພໍໃຈ. ຊື່ຫຍັງວະ? ເອົາ ເຮັດ ນີ້ໆໆ ນຳມືບ່າວວີນີ້. ກະໄພ ກະໄພ. ໄປຊື່ໃໝ່ແລ້ວບັດນີ້ ຊື່ເດ້ຂ້ອຍ ກະໄພ. ຜູ້ວ່າກະໄພລອຍ. ນຳນິ້ວ ນຳນິ້ວ ນຳນິ້ວ. ບໍ່ແມ່ນ. ບໍ່ແມ່ນ. ຊື່ມັນຍາກ. ດຽວຊື່ຍາກເຕີບເນາະ. ຄົນຕິດຖ້ຳ ຄົນຕິດຖ້ຳ. ຕິດຖ້ຳເຊໂປນ ອັນດອງແຈ້ງ. ຕິດຖ້ຳດອງແຈ້ງ. ເຈົ້າເຂົ້າໄປເຮັດຫຍັງ? ຫຍັງບາດນີ້? ເຂົ້າໄປຊ່ອຍຄົນ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ. ພໍແລ້ວຕິ ພໍແລ້ວ ໄປແລ້ວວະ. ບໍ່ເປັນຫຍັງ. ວັນໄຫນແລ້ວ ບໍ່ມາແລ້ວໝູ່ດອກວັນນະ ບໍ່ມາແລ້ວ ບໍ່ມາແລ້ວ. ແຄ່ເອື້ອມມືນະ. ເວົ້າງ່າຍໆ ເສັ້ນຜົມບັງພູເຂົາ. ຢາກຢູ່ບໍ່? ນີ້ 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 ເດືອງໆ ຫັ້ນນະ. ນີ້ ພາບໃສ່ທອງ. ໂອ້ຍ ເບິ່ງໜ້າຂ້ອຍກາຍລ່ວງເລີຍ. ຈື່ກັນບໍ່ໄດ້ບໍ່? ໂອ້ຍ ນ້ຳຕາແຕກ ນ້ຳຕາແຕກ. ບໍ່ຍັງໄຄຢູ່ມື້ນີ້ ເພິ່ນຍັງຈື່ຊື່ຂ້ອຍໄດ້ຢູ່ ໃຫ້ອະໄພຢູ່ມື້ນີ້. ໃຫ້ອະໄພຢູ່ ຢູ່ຮ້ານຕາເບິບ ຍັງເວົ້າຢູ່ ຮ້ານຕາເບິບ ບໍ່ຮູ້ ລາວບໍ່ຈັກ ຮ້ານເຢໂດ ເງິນ ຮ້ານໃດ ເອົາແລ້ວ ບໍ່ເຮັດ ໂອ້ ແລ້ວ ພໍແລ້ວເນາະ ພໍແລ້ວ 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 ຕັດເຕະ ຕັດເຕະ ເນາະ ເມື່ອຍບໍ່? ເມື່ອຍຫົວ ວ່າຫຍັງເນາະ ຄົນຟັງຈົນທໍ້ ຄົນລໍຄຳຕອບຈົນເມື່ອຍ ເນາະ ເບິ່ງຫາພີ່ກ່ອນບາດນີ້ ເບິ່ງໄປທາງ ຍັງເພິ່ນ ບໍ່ຈັກອີ່ຫຼີບໍ່ເນາະ ຫຼືວ່າຈັ່ງໃດ ບໍ່ຮູ້ອີ່ຫຼີ ເພາະວ່າຂ້ອຍກໍບໍ່ໄດ້ຄ່ອຍມາເລື້ອຍໆເດ້ ບໍ່ຄຳ ເບິ່ງ ດຽວຍ່າງມາທາງນີ້ກ່ອນເດີ ແປັບໜຶ່ງເດີ ເວົ້າຫຍັງບໍ່ທີບເນາະ ພີ່ນ້ອງເອີຍ ໄປອຶດ ຄຳກ່ອນ ຫາເງິນຫາຄຳໄດ້ກໍວ່າບໍ່ ຂໍໃຫ້ເກີນປີໜ້ານີ້ແຫຼະ ທາງເບິ່ງບໍ່ເກີນປີໜ້າເນາະ ສະບາຍດີເດີເນາະ ຍັງນະຄື ຖາມ ເຮົາຊິເວົ້າໄດ້ບໍ່ວ່າເຂົ້າໄປປະມານນີ້ ເວົ້າບໍ່ໄດ້ເດ້ນີ້ເນາະ ເວົ້າໄດ້ນະ ບໍ່ຈິດ ໂອ້ຍ ເພິ່ນຍັງບໍ່ໄດ້ຂໍກັນເນາະ ຜູ້ບ່າວຜູ້ສາວ ຜູ້ບ່າວຜູ້ສາວເດ້ ເວົ້າວ່າເຂົ້າໄມ້ປາມັນກ່ອນວ່າ ໄປຫາເຂົ້າໄມ້ປາມັນກ່ອນວ່າຊັ້ນ ເອົາ ບັດນີ້ເປັນຈັ່ງໃດສະບາດນີ້ ເພິ່ນຍັງບໍ່ໄດ້ຂໍກັນ ຍັງບໍ່ໄດ້ຂໍ ອໍ ຈະໄປລົມ ໄປຄຸຍກັນເລື່ອງຄ່າດອງໄປຊັ້ນກ່ອນ ອໍ ໄປປຶກສາກັນກ່ອນຊິບໍ່ ຊິມານຳກັນ ຄືຫາເງິນນຳກັນເນາະ ໂອ້ ເຫັນບໍ່ ກໍຖືວ່າ ຫາເງິນຫາຄຳນຳກັນກ່ອນ ສົມມຸດວ່າໄດ້ເງິນໄດ້ຄຳເນາະ ພຽງພໍຊິໄປຕົງໄປແຕ່ງ ເຮົາກໍຈັ່ງວ່າກັນ ນັບມື້ນັບຍາມກັນອີກເທື່ອໜຶ່ງ ຂໍ້ດີຂອງເພິ່ນເອົາມານຳນີ້ ຄືເພິ່ນຮູ້ນະວ່າ ນີ້ເດ້ເງິນຂ້ອຍແຕ່ເດືອນໄດ້ຊ່ຳນີ້ເດີ ວ່າຊັ້ນນະ ເອົາມານານພໍກໍຮູ້ນຳກັນ ກໍຊິແຕ່ງເລີຍ ຂໍແຕ່ງເລີຍບໍ່ ພາຍໃນປີໜ້າບໍ່? ແມ່ນ ກໍຄິດວ່າແບບນັ້ນ ວ່າຢາກແຕ່ງເລີຍ ສົມມຸດວ່າ ເຈົ້າສາວເຮົາເດ້ ສາວວ່າຈັ່ງໃດ? ກະຄືກັບເພິ່ນເລີຍວ່າ ຖ້າວ່າຫາເງິນໄດ້ແລ້ວກໍຄືຢາກແຕ່ງເລີຍ ທຳອິດວ່າຈະເຮັດຝາກສູ່ ແຕ່ວ່າຢ້ານຫາເງິນບໍ່ທັນ ອີກຢ່າງກໍໃກ້ຈະເຂົ້າພັນສາແລ້ວ ກໍເລີຍຢ້ານວ່າປະມານປີໜ້າບໍ່ ບໍ່ກໍທ້າຍປີບໍ່ ປະມານນີ້. ແຕ່ວ່າໃນເລື່ອງຄ່າສິນສອດຄ່າດອງເຮົາພໍເບິດໄດ້ລະວ່າ ອັນໃນເລື່ອງໂຕໜັກໆແດ່ ກໍຍັງບໍ່ພໍ ບໍ່ມີເທົ່າໃດ ຍັງບໍ່ທັນໄດ້ມີເລີຍຕິບໍ່? ແມ່ນ ຍັງວ່າພາກັນມາຫາຊ່ອຍກັນນຳກັນກ່ອນເນາະ ແມ່ນ ຍັງອະໄລແດ່ນີ້ນ້ອງເອີຍ ຫຼັກໆເລີຍກໍຄຳເນາະ ອັນນີ້ມັນ ອໍ ຮູ້ແລ້ວບໍ່ວ່າຈັກບາດ? ໂດຍ ກະທີແລກຫາເພິ່ນເວົ້າມາຫາ 70 ລ້ານ ໂອ້ ຄ່າດອງເນາະ ແມ່ນ ຄ່າດອງ 70 ລ້ານ ຄ່າດອງ 70 ລ້ານ ຄຳ 2 ບາດ ງົວເປັນງົວຕາຍ ຜູ້ດີສອງໂຕ ແລ້ວກໍໝູໂຕໜຶ່ງ ໂອ້ ແລ້ວບັດນີ້ຕໍ່ເພິ່ນເຫຼືອ 50 ລ້ານ ຄຳບາດໜຶ່ງ 10 ລ້ານ ຄຳບາດໜຶ່ງ ໂດຍ ແລ້ວກໍງົວສອງໂຕ ງົວສອງໂຕ ໝູໂຕໜຶ່ງ ໃຫ້ມີຢູ່ໃນ ໃຫ້ທຳຕາມໃນບົດບັນທຶກສັນຍານີ້ເນາະ ແລ້ວບັດນີ້ສົມມຸດວ່າມື້ປົງ ມື້ປົງແຕ່ງຫັ້ນນະເນາະ ວ່າ 30 ລ້ານ ຄ່າດອງ ປົງ 30 ລ້ານ ແລ້ວກະຄຳສອງສະຫຼຶງ ໝູໂຕໜຶ່ງ ງົວໂຕໜຶ່ງ ບໍ່ໄດ້ເອົາເບິດເນາະ ໂດຍ ມີຂາດໄວ້ນຳແດ່ ແມ່ນ ນີ້ແຫຼະບ້ານເຮົາເວົ້າແພງຢູ່ເດ້ພີ່ນ້ອງ ແຕ່ບໍ່ໄດ້ເອົາເບິດໄດ໋ ຂາດໄວ້ເນາະ ແມ່ນໆ ຫຼາຍໆທ່ານເພິ່ນກໍຄືຊິຈັກຢູ່ດອກ ບາງທ່ານເພິ່ນກໍບໍ່ເຂົ້າໃຈ ແຕ່ວ່າຍັງຫຼາຍເຕີບເນາະ ກໍຍັງຫຼາຍຢູ່ ໂອ້ ເອົາ ສູ້ໆເນາະ ໂອ້ ສູ້ໆໄປນຳກັນນັ້ນແຫຼະ ຖ້າກັນກ່ອນນີ້ ເອົາຈິກໍຍັງຢູ່ແລ້ວ ເອົາຈິກະ ຍັງຢູ່ ລາວໄປຍົກຂັນຊຸປີໄດ້ນະ ຍໍຂັນຊຸປີ ເວົ້າຈິດ ລາວໄປຍໍຂັນທຸກປີໄດ້ອະ ເຈົ້າເອົາໄປສູ່ ໄປສູ່ຂໍເນາະ ສູ່ຂໍ ສູ່ຂໍແລ້ວກະຜູກແຂນເນາະ ໂຕນັ້ນເນາະ ແຂນນ້ອຍໄວ້ຊີ້ນະ ເຮັດງານຕອນນັ້ນຜູກແຂນນ້ອຍຊື່ ແມ່ນ ແຕ່ວ່າເຮົາໄປໄຫວ້ໄປຂໍແລ້ວກະຜູກແຂນ ແລ້ວກະຍັງບໍ່ທັນໄດ້ແຕ່ງເນາະ ແຕ່ວ່າອ້າຍນະເບິດແລ້ວບາດ ຄ່າດອງຈ່າຍເບິດແລ້ວ ແມ່ນ ຍັງແຕ່ຄຳກັບງົວ ນັ້ນແຫຼະ ສອງຢ່າງນີ້ແຫຼະ ກະແຕ່ງ ແຕ່ງງານ ຈັດງານນັ້ນແຫຼະ ງານເນາະ ຢູ່ຍັງເບິດແລ້ວ ຍັງ ເບິດໄດ້ ຍັງງານໃຫຍ່ຢູ່ໄດ໋ ປະມານເທົ່າໃດ ຈັດງານນີ້ຮອດບໍ່ 70 ລ້ານ ໂອ້ ອັນນີ້ກະ ບໍ່ຊ່າງເນາະ ເຮັດງານ ອີກຕາມເຮົາຈັດງານນັ້ນແຫຼະ ອີກຕາມເຮົາຈັດນ້ອຍຈັດໃຫຍ່ ຄັນເຮັດນ້ອຍບັດພໍກິນໝູຕິ ໝູຄູ່ທີມງານຫຼາຍ ເດັກນ້ອຍຄືຮູ້ຫັ້ນແຫຼະ. ໂອ້ຍ ເຮົາກໍຫາເງິນຫາຄຳກ່ອນ ເກັບເງິນເກັບຄຳໄດ້ກໍພ້ອມແລ້ວກໍຈັ່ງເຮັດເນາະ. ແມ່ນໆ ຄືໄດ້ພີ່ນ້ອງຫຼາຍເນາະ. ໃຜເດ້ຊິໄດ້ລຳວົງກ່ອນນີ້ເນາະ ເວົ້າຢ້ານບໍ່ແພ້ນ້ອງໆເດ້ເນາະ. ທາງນີ້ຍັງບໍ່ເຫັນ. ເຂົ້າໃຈຢູ່ດອກພີ່ນ້ອງ ເລື່ອງແບບນີ້ ເຮັດແລ້ວກໍໃຫ້ມັນແລ້ວນະ ແຕ່ວ່າມັນບັດບໍ່ໄດ້ເດ້ຊະ ຄັນບໍ່ແລ້ວກໍບໍ່ແລ້ວເດ້ ຄັນບໍ່ມີກໍບໍ່ແລ້ວອີກເດ້. ບໍ່ແລ້ວ ບໍ່ແລ້ວອີກ ຄັນວ່າບໍ່ມີ ຄັນວ່າເປັນໄປໄດ້ກໍຢາກໃຫ້ມັນແລ້ວບາດດຽວເລີຍນະ ຄືແບບຫາເງິນຫາຄຳທັນ ແຕ່ງບາດດຽວເລີຍ ມັນຈັ່ງບໍ່ຫຍຸ້ງຍາກ. ຈັ່ງເຮົາກໍຈັ່ງບໍ່ໄດ້ເຮັດຫຼາຍເທື່ອເນາະ. ແຕ່ວ່າ ຄ່ອຍເກັບຄ່ອຍຫາໄປນຳກັນ. ນ້ອງໆຢູ່ປັດຈຸບັນນີ້ກໍຄືເກັບພໍອັນໃດກໍເອົາອັນນັ້ນກ່ອນເນາະ. ແມ່ນ ເກັບຄ່ອຍໂຮມໄປຫັ້ນແຫຼະ ໂຮມໄປ. ພໍຄຳຫາຄູນໄປຊື້ຄຳກ່ອນ ເກັບເທື່ອລະໜ້ອຍໄປນະ. ລາຄາຄຳຊຸມື້ນີ້ກໍແຮງ ໂອ້ ເນາະ ເຕີບໜຶ່ງຢູ່. ເລີ່ມລົງແລ້ວເດ້. ລົງແລ້ວບໍ່? ລົງ. ພໍມີເງິນຊື້ໄວ້ຢູ່ ພວມມາລົງເນາະ. ເອົາ ວ່າມັນ 40 ປາຍ ທີ່ວ່າ 50 ພຸ້ນເນາະ. ໂອ້ ລົງມາ 40 ປາຍແລ້ວບໍ່ດຽວນີ້? 47 ໄດ້. ເອົາລົງວານນີ້. ມີແຕ່ເບິ່ງໄປນຳກັນນັ້ນແຫຼະເນາະ ເປັນຍາມໃດກໍໄດ້ ມີແຕ່ສູ້ໆຫັ້ນແຫຼະເຮີ້ຍເນາະ ຮັກແພງກັນຫັ້ນແຫຼະ ເນາະ. ຍິນດີນຳ ຍິນດີນຳ ຮັກແພງກັນ. ຍິນດີນຳ ໂອ້ຍ ໂດຍ ນ້ອງເພິ່ນຖ່າຍຄລິບລົງ ເອົ້າ ວ່ານີ້ໃກ້ແລ້ວ ບາດນີ້ ເລີຍຖາມໄຖ່ເບິ່ງເນາະ. ຢືມນຳແມ່ອ້າຍນີ້ແຫຼະ ຜູ້ນັ້ນ. ເອົານຳຜູ້ແລ້ວກ່ອນ ເອົານຳຜູ້ແລ້ວກ່ອນ ເພາະວ່າເບີກໍຫຼາຍຄົນ ໄປແລ້ວ ແລ້ວກໍເວລາໂທໄປກໍຮັບສາຍເລີຍຕິ ຮັບສາຍເລີຍຕິ. ເວົ້າບໍ່ໄດ້ເດ້ ບາງເທື່ອ ອັນ ເຮົາມີໃຫ້ເຈົ້າກໍມີເນາະ ແຕ່ວ່າ ແຕ່ຢ້ານວ່າ ຢ້ານຊ່ອຍເຮົາເນາະ ໄປບໍ່ແຮງ. ຄົນໄທໂທມາແລ້ວຕິ ແມ່ນແທ້ຕິ ບໍ່ຮັບດອກວ່າ. ໂອ້ຍເນາະ ໃຫ້ເພິ່ນຊະ 50 ຂາດເລີຍ. ເອົາ ເອົາເນາະ ເອົາເນາະ ມີກໍຊິເອົາມາໃຫ້ຢູ່ ໃຫ້ຄືກັນເນາະ. ໂດຍ ໂດຍ ຂອບໃຈຫຼາຍໆເດີ. ໂດຍ ໂດຍ ເນາະ ໄປຊະພີ່ນ້ອງເອີຍເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ມາໂອ້ມາລົມ ຖາມໄຖ່ທາງນ້ອງນ້ອຍ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ສຳລັບຄລິບນີ້ກໍໄດ້ ຈະໄດ້ຂໍຕົວລ່ຳລາໄປກ່ອນ ຢູ່ດີມີແຮງ ແວະຖາມໄຖ່ເພິ່ນຢູ່ນີ້ແຫຼະ ພີ່ນ້ອງ ຢູ່ເຮືອນຢູ່ຊານໃໝ່ເພິ່ນ ໃນເຮືອນໃນຊານເພິ່ນກໍຍັງບໍ່ທັນໄດ້ມີງົບດຳເນີນການຕໍ່ ເພິ່ນກໍໄດ້ເນາະ ກຳລັງໄດ້ແຕ່ມຸງ ພີ່ນ້ອງເອີຍ ເຮືອນນ້ອງນ້ອຍກໍໄດ້ ຍັງບໍ່ທັນໄດ້ກໍ່ ຕິດຕາມເບິ່ງ ຕິດຕາມເບິ່ງນຳກັນ ພີ່ນ້ອງເອີຍເນາະ ເປັນຈັ່ງໃດ. ເອົາ ສຳລັບມື້ນີ້ລ່ຳລາໄປກ່ອນແລ້ວ ຢູ່ດີມີແຮງ ສູ່ຜູ້ສູ່ຄົນ.